ສະບາຍດີ. ໂຕນີ້ເປັນຕົ້ນການເຫຼືອງເນາະ. ຕົ້ນການເຫຼືອງມີສັບພະຄຸນຊ່ວຍບຳລຸງເລືອດເນາະ, ຂັບນ້ຳຄາວປາ ແລ້ວກໍແກ້ໄຂ້ຍຸງເນາະ, ຫຼືວ່າບາງຄົນເປັນພະຍາດຕັບເນາະ, ຕັບອ່ອນເພຍ, ໜ້າຕາລ້າເຫຼືອງ, ຜິວເຫຼືອງ, ໜ້າເຫຼືອງ, ອິດເມື່ອຍນີ້ ຢ່າລືມເອົາໄປຕົ້ມກິນເດີ. ໂຕນີ້ມັນບຳລຸງເລືອດ ແລ້ວກະແກ້ໄຂ້ຍຸງພ້ອມ, ຂັບນ້ຳຄາວປາເນາະ. ຕົ້ນການເຫຼືອງສ່ວນຫຼາຍມັກຈະຢູ່ຕາມແຄມນ້ຳເດີພີ່ນ້ອງ, ອາດຈະເປັນແບບນີ້ ເຮົາຈື່ໄວ້ເດີ. ເປັນຢາທີ່ວ່າເພິ່ນໃຊ້ ເຄີຍໃຊ້ເຄີຍກິນມາແຕ່ສະໄໝອີ່ພໍ່ອີ່ຍ່າ ປູ່ຍ່າຕາຍາຍເນາະ. ເຂົາເຈົ້າ ສະໄໝແຕ່ກີ້ເຂົາເຈົ້າກໍບໍ່ມີໂຮງໝໍ ບໍ່ມີເຄື່ອງທີ່ທັນສະໄໝ, ແຕ່ວ່າເຂົາເຈົ້າກໍມີຮາກໄມ້ຮາກຢາທີ່ວ່າຮັກສາມາແຕ່ດົນນານມາເນາະ, ສືບທອດຫຼາຍຊົ່ວຄົນ. ຢ່າລືມເອົາໄປຕົ້ມກິນ ເປັນຢາດີທີ່ສຸດພີ່ນ້ອງ, ຕົ້ນການເຫຼືອງ.